ສຳຄັນ ສ້າງວິຊາການຜູ້ຫ້າວຫັນລົງສູ່ພື້ນທີ່ ນຳພາພີ່ນ້ອງ. ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ຕັ້ງຢູ່ເມືອງຫຼວງພະບາງ, ແຂວງຫຼວງພະບາງ, ແຄມເສັ້ນທາງເລກທີ 13 ເໜືອ. ວິທະຍາໄລແຫ່ງນີ້ສ້າງມາໄດ້ 26 ປີແລ້ວ, ຢູ່ພາຍໃນວິທະຍາໄລມີນັກສຶກສາ ແລະ ຄູອາຈານຈຳນວນ 500 ກວ່າຄົນ, ເຊິ່ງວ່ານັກສຶກສາສ່ວນຫຼາຍແມ່ນມາຈາກແປດແຂວງພາກເໜືອຂອງພວກເຮົາ. ຢູ່ພາຍໃນວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອແຫ່ງນີ້ ຈະປະກອບມີຕົ້ນໄມ້, ທິວທັດ, ວິວທຳມະຊາດທີ່ສວຍສົດງົດງາມ, ປະກອບໄປດ້ວຍຫ້ອງສະໝຸດ ທີ່ວ່າເອື້ອອຳນວຍຄວາມສະດວກໃຫ້ກັບນັກສຶກສາທີ່ວ່າຈະຊອກຫາບົດຮຽນ, ຄົ້ນຄວ້າຈາກອິນເຕີເນັດ ຫຼືວ່າປຶ້ມວາລະຂ່າວສານຕ່າງໆ, ແລ້ວກໍຈະມີຫ້ອງການ, ແລ້ວກໍມີເດີ່ນທີ່ໃຫ້ນັກສຶກສາລວມແຖວ, ສະໂມສອນ, ຫ້ອງການພົວພັນ ແລະ ການຮ່ວມມື. ແລ້ວເຂົ້າໄປໃນນັ້ນກໍຈະປະກອບມີອາຄານຮຽນ ປີ 1 ປີ 2 ປີ 3 ໃຫ້ໄດ້ຮຽນຢູ່ຮ່ວມກັນ, ຈະປະກອບມີສອງຕຶກດ້ວຍກັນ. ພ້ອມນັ້ນຍັງມີຫໍພັກຍິງສອງຕຶກ ແລະ ຫໍພັກຊາຍສອງຕຶກ, ຈະບໍ່ໄດ້ໃຫ້ຢູ່ຮ່ວມກັນເນາະ, ຈະມີຂົວຂ້າມລະຫວ່າງຫໍພັກຍິງ ແລະ ຫໍພັກຊາຍ, ເພາະວ່າກີດກັນບໍ່ໃຫ້ຍິງ ແລະ ຊາຍມາໃຊ້ຊີວິດຄູ່ຢູ່ຮ່ວມກັນ. ອີກຍັງບໍ່ພໍ ຍັງມີຫ້ອງອາຫານເນາະ ທີ່ເອື້ອອຳນວຍຄວາມສະດວກໃຫ້ກັບນັກສຶກສາຂອງພວກເຮົາ ທີ່ວ່າລົງໄປກິນອາຫານຍາມພັກຜ່ອນໄດ້. ຈັ່ງໃດກໍຕາມ ຝາກຝັງໄປນຳພໍ່ແມ່ພີ່ນ້ອງທີ່ວ່າສົນໃຈເນາະ ກໍສາມາດເຊີນຊວນໃຫ້ສົ່ງລູກສົ່ງຫຼານມາຮຽນຢູ່ວິທະຍາໄລແຫ່ງນີ້ໄດ້. ສະບາຍດີ. ໂດຍ ສະບາຍດີ. ເຈົ້າ ສະບາຍດີ. ແຕ່ມື້ນີ້ເນາະ ອ້າຍກໍໄດ້ລົງມາຖ່າຍທຳກ່ຽວກັບການຕັດຕໍ່ວິດີໂອ, ແຕ່ວ່າອ້າຍນີ້ຢາກຖາມກ່ຽວກັບນ້ອງວ່າ ໃນການຮຽນກະສິກຳນີ້ ນ້ອງມີຄວາມຮູ້ສຶກຈັ່ງໃດໃນການເຂົ້າມາຮຽນທີ່ວິທະຍາໄລແຫ່ງນີ້? ໂດຍເນາະ ໃນຄວາມຮູ້ສຶກຂອງນ້ອງເອງທີ່ວ່າກ້າວເຂົ້າມາຮຽນຢູ່ໃນວິທະຍາໄລນີ້ເປັນຄັ້ງທຳອິດເນາະ, ຄິດວ່ານ້ອງບໍ່ໄດ້ມັກ ແລ້ວກໍບໍ່ໄດ້ຮັກໃນການກະສິກຳເລີຍ, ເພາະວ່າຫຼາຍໆຄົນເວົ້າວ່າການຮຽນກະສິກຳ ເພາະວ່າເຮົາຈະໄດ້ລົງປະຕິບັດຕົວຈິງ. ແຕ່ແລ້ວນ້ອງກໍໄດ້ເຂົ້າມາສຳຜັດຄວາມຮູ້ສຶກນັ້ນ ແລ້ວກໍເຮັດໃຫ້ນ້ອງນັ້ນມີຄວາມຮູ້ສຶກມັກ ແລະ ຮັກໃນການກະສິກຳນີ້ ເພາະວ່າມັນມີຄວາມຈຳເປັນຫຼາຍຢ່າງ. ສະບາຍດີ. ໂດຍ ຊື່ຫຍັງເນາະ? ຊື່ສຸກສະຫວັນເນາະ ສີປະເສີດ ກໍໄດ້ມີເປັນນັກສຶກສາທີ່ຮຽນຢູ່ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອແຫ່ງນີ້. ໂດຍ ແລ້ວຄິດຈັ່ງໃດເນາະຈຶ່ງມາຮຽນຢູ່ນີ້ ແລ້ວຮູ້ສຶກຈັ່ງໃດວ່າມັນມີຄວາມສຳຄັນແນວໃດກັບຕົນເອງ? ເຈົ້າເນາະ ໃນການຮຽນກະສິກຳນີ້ ເຮົາກໍມີຄວາມສຳຄັນໃນຊີວິດປະຈຳວັນຂອງພວກເຮົາ ເນື່ອງຈາກວ່າກະສິກຳເປັນພື້ນຖານໂຄງລ່າງແກ່ເສດຖະກິດຂອງພວກເຮົາເນາະ. ເນື່ອງຈາກວ່າໃນປະເທດລາວກໍກຳລັງຈະເປັນປະເທດທີ່ກຳລັງພັດທະນາ ໃນການກະສິກຳກໍເປັນສ່ວນໜຶ່ງສິ່ງສຳຄັນໃນການເຮັດກະສິກຳ. ພວກເຮົາກໍຈະໄດ້ເນັ້ນໃສ່ການປູກພືດລ້ຽງສັດ ເພື່ອໃຫ້ເປັນສິນຄ້າຂາອອກຂາເຂົ້າ ຫຼືວ່າພໍກຸ້ມຢູ່ກຸ້ມກິນໃນປະເທດເຮົາ ຫຼືວ່າສາມາດ ເຈົ້າ ລ້ຽງໄດ້ຫຼາຍກໍສາມາດສົ່ງອອກນອກປະເທດໄດ້ເນາະ. ເນື່ອງຈາກພື້ນຖານໂຄງລ່າງກະສິກຳ ເຮົາກໍຈຶ່ງໄດ້ຕັດສິນໃຈມາຮຽນທີ່ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອແຫ່ງນີ້. ເຈົ້າເນາະ ແລ້ວຢາກຈະຝາກຝັງຫຍັງບໍ່ໃຫ້ກັບລຸ້ນນ້ອງທີ່ວ່າຢາກເຊີນຊວນໃຫ້ນ້ອງນຸ່ງເຂົ້າມາຮຽນຢູ່ໃນວິທະຍາໄລຂອງພວກເຮົານີ້? ເຈົ້າເນາະ ໃນທ້າຍນີ້ກໍຢາກຈະຝາກຝັງເຖິງພໍ່ແມ່ພີ່ນ້ອງ ຫຼືວ່າລູກຫຼານ ຫຼືວ່າອ້າຍເອື້ອຍນ້ອງທຸກຄົນທີ່ມີສົນໃຈຮັກມັກກ່ຽວກັບຮຽນກະສິກຳ ເພື່ອກັບໄປປັບປຸງຊີວິດການເປັນຢູ່ຂອງຄອບຄົວ ຫຼືວ່າບ້ານຂອງຕົນເອງ ກໍຢ່າລືມເຂົ້າມາຮຽນທີ່ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ເຊິ່ງວ່າຈະມີຫຼາກຫຼາຍສາຂາຮຽນກັນເລີຍແຫຼະ. ບໍ່ວ່າຈະເປັນປູກຝັງ, ລ້ຽງສັດ, ການປະມົງ, ທຸລະກິດກະສິກຳ, ປ່າໄມ້ບໍ ພວກເຮົາກໍສາມາດ ເຈົ້າ ສອນໃຫ້ໄດ້ເນາະ ທາງຄູອາຈານເພິ່ນ.